ຈັກປີແລ້ວຍາຍເຈົ້າ? ອາຍຸຈັກປີແລ້ວ? ກຳລັງ ບໍ່ຮູ້ເນາະ. ແຕ່ດົນແລ້ວເນາະຍາຍເນາະ. ໂອ້ ຊິເຕີມເນາະ. ໂອ້ ຫຼາຍ. ຜົວລາວທະຫານຝຣັ່ງ. ໂອ້ ຜົວເພິ່ນບໍ່? ພໍ່ເຈົ້ານະເປັນຝຣັ່ງບໍ່? ໂອ້ ອ້າວ ພີ່ນ້ອງເອີຍເນາະ ຄືສະແດງວ່າທາງນ້ອງບຸດນີ້ຈຶ່ງພໍຈຶ່ງອັນນັ້ນແດ່ ຈຶ່ງໃຫຍ່ແດ່ຊັ້ນນີ້ ພີ່ນ້ອງເອີຍເນາະ. ເພິ່ນໄດ້ແນວຝຣັ່ງເນາະ. ໂດຍ ເພິ່ນບໍ່ປະສົງອອກນາມ ເພິ່ນຮ່ວມສົມທົບເຂົ້າມາ ເພິ່ນເຫັນງົບຍັງບໍ່ພໍວ່າຊັ້ນເນາະ ເພິ່ນກໍເລີຍວ່າ ໂອ້ ຢາກເຫັນອີ່ຫຼ້າບຸດເພິ່ນມີເຮືອນງາມຄືໝູ່ເດ້ວ່າຊັ້ນ ເພິ່ນຮ່ວມສົມທົບເຂົ້າມານຳອ້າຍຢູ່ໃນຕອນນີ້ນັ້ນເນາະ. ຈັກຊິໄດ້ບໍ່ໄດ້ຈັ່ງໃດກໍໃຫ້ອ້າຍປຶກສາກັບທີມງານເບິ່ງເນາະ. ໂດຍ ເພາະວ່າຊຸມເຮົາເຄີຍເຮັດມາກ່ອນນີ້ ອ້າຍເອີ້ນມານີ້ 25 ເນາະ ອ້າຍເນາະ. ໂດຍ ແຕ່ວ່າຊຸມເຮົາເຄີຍເຮັດແຕ່ຫຼັງເຄີຍຜ່ານມາຫັ້ນນະເນາະ ກະລາຄານີ້ເນາະ 20 ລ້ານໄດ້ບໍ່ເນາະ ລອງຖາມເບິ່ງ 20 ລ້ານນະ ລອງຕໍ່ເບິ່ງຕາມຂໍ້ແຫຼະວ່າຊັ້ນຊະ ນ້ອງເພິ່ນ 24 ໄປ. ຍັງບໍ່ເຄີຍຈ້າງປານນັ້ນຈັກເທື່ອໃດອ້າຍເນາະ. ເນາະ ກ່ອນອື່ນພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເນາະ ຄລິບນີ້ກໍເຈີກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ ຢູ່ໃນຊ່ອງຂອງບ່າວຈັນ Channel ຄືເກົ່າ. ມື້ນີ້ພີ່ນ້ອງເອີຍເນາະ ມີຂ່າວໆດີໆ ມີເລື່ອງດີໆເຂົ້າມາແຈ້ງນ້ອງບຸດເພິ່ນພີ່ນ້ອງເອີຍ ຊິເປັນເລື່ອງລາວຫຍັງນັ້ນ ກໍຄືຊິບໍ່ມົ້ມກ່ຽວກັບເລື່ອງບ້ານເຮືອນຊານຂອງນ້ອງເພິ່ນເນາະ ພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນມີທາງພໍ່ເນາະ ພໍ່ໃຈດີພີ່ນ້ອງເອີຍ ເພິ່ນຝາກການຮ່ວມສົມທົບເນາະ ງົບໃນການເຮັດເຮືອນໃຫ້ນ້ອງບຸດສະບາຕາຄົມເຮົາວ່າຊັ້ນພີ່ນ້ອງເອີຍເນາະ. ຊິເປັນງົບເທົ່າໃດນັ້ນ ດຽວເຮົາມາລຸ້ນມາເບິ່ງນຳກັນເນາະ ຊິມາແຈ້ງນ້ອງເພິ່ນມື້ນີ້ພີ່ນ້ອງເອີຍ ພ້ອມກັບຊິເອີ້ນຊ່າງເນາະ ຊິໃຫ້ຊ່າງມາ ແລ້ວກໍຊິຕໍ່ລອງພີ່ນ້ອງເອີຍ ຕໍ່ຄ່າຊ່າງນຳຊ່າງເນາະ. ຄິດວ່າຢາກໃຫ້ຄ່າຊ່າງນີ້ຕົກຢູ່ປະມານ 20 ລ້ານເນາະ ຊິເປັນໄປໄດ້ບໍ່ວ່າຊັ້ນພີ່ນ້ອງເອີຍເນາະ. ລາຄານີ້ ເພາະວ່າລາຄານີ້ນັ້ນ ພວກເຮົາເຄີຍເຮັດມານະເນາະ ກໍຊິມາຂໍນຳເພິ່ນມື້ນີ້ພີ່ນ້ອງເອີຍ ຊິໄດ້ບໍ່ໄດ້ຈັ່ງໃດກໍມາລຸ້ນມາເບິ່ງນຳກັນເນາະ ເພິ່ນຊິວ່າຈັ່ງໃດ ເພິ່ນຊິຕົກລົງບໍ່ພີ່ນ້ອງເອີຍເນາະ. ຖ້າວ່າຕົກລົງນີ້ ທາງພວກເຮົາກໍຊິໄດ້ໃຫ້ຊ່າງເພິ່ນນັ້ນລົງມືເລີຍເນາະ ເພາະວ່າຄືຊິພໍແລ້ວ ຄຳວ່າ 20 ລ້ານນັ້ນນະພີ່ນ້ອງເອີຍເນາະ. ເພາະວ່າມັນກະດົນນານເນາະ ໄມ້ຕອກຫອກຕາມມັນກະຄົດກະຈົງໝົດແຫຼະວ່າຊັ້ນຊະພີ່ນ້ອງເອີຍ. ກະເລີຍຊິໃຫ້ຊ່າງເພິ່ນທຳການກົບໄມ້ໜໍ່ໄມ້ໃຫ້ທາງນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກະ ໂອ້ ກ່ອນອື່ນເລີຍພີ່ນ້ອງເອີຍເນາະ ທາງບ່າວຈັນຕ້ອງຂໍຂອບພະຄຸນເດີເນາະ ທາງພໍ່ໃຈດີທີ່ບໍ່ປະສົງອອກນາມເນາະ ເພິ່ນກໍຊົດຊ່ວຍຫຼາຍຄອບຄົວຜ່ານມາ ຮອບນີ້ເພິ່ນແບ່ງໃຫ້ທາງນ້ອງບຸດສະບາພີ່ນ້ອງເອີຍເນາະ. ກໍຖືວ່າເປັນເລື່ອງລາວດີໆມື້ນີ້ພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນ ກຳລັງຊິມີເຮືອນໃໝ່ອັນງາມວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກໍລຸ້ນເບິ່ງນຳກັນວ່າງົບມື້ນີ້ຊິເທົ່າໃດພີ່ນ້ອງເອີຍເນາະ. ໄປເບິ່ງນຳນ້ອງບຸດເພິ່ນກັນເລີຍ ເພິ່ນເຮັດໄປສັງຢູ່ເດ້ພີ່ນ້ອງເອີຍເນາະ. ໄປ ເພື່ອບໍ່ເປັນການເສຍເວລາເນາະ. ພີ່ນ້ອງເອີຍ ນີ້ ໂອ້ຍ ຍາມນີ້ເນາະ ໜາວເດ້ພີ່ນ້ອງເອີຍ ໜາວແຮງ ເຢັນເຍືອກໆ ພີ່ນ້ອງເອີຍເນາະ. ບໍ່ກ້າຮອດລົງນ້ຳອາບນ້ຳພຸ້ນແລ້ວ ສະແງດແຮງເນາະ. ນ້ອງບຸດຢູ່ບໍ່? ຢູ່ເນາະພີ່ນ້ອງເອີຍ ນັ່ງຢູ່ຫັ້ນແຫຼະເນາະ. ໂອ້ ເບິ່ງໆໆ ຂຶ້ນໄປ ເພິ່ນນັ່ງກັບໃຜ ຍາຍກໍມາມື້ນີ້ພີ່ນ້ອງເອີຍ ຍາຍ ອາຍະ ເພິ່ນນັ່ງພິງແດດຢູ່ພີ່ນ້ອງ. ສະຫຼຸ ບໍ່ຢ້ານສະຫຼຸບໍ່ຍາຍ? ໂອ້ ມານັ່ງຕາກແດດຢູ່ນີ້ພີ່ນ້ອງ ທາງຍາຍເພິ່ນເນາະ ມາເບິ່ງຫຼານຊາຍບໍ່ ຫຼືວ່າທາງລູກບໍ່? ອັນນີ້ແມ່ເຈົ້າບໍ່ພໍ່? ເຈົ້າ. ແມ່ແທ້ໆນີ້ບໍ່? ແມ່ແທ້ໆ ແມ່ຈິງໆເລີຍ. ໂອ້ ເນາະ ສະບາຍດີເນາະ ສະບາຍດີຍາຍ ອາຍະເນາະ ບັນຊວນ ບໍ່ມີແຂ້ວແລ້ວເນາະ. ໝົດແລ້ວ. ຈັກປີແລ້ວຍາຍນີ້? ຈັກປີແລ້ວຍາຍເຈົ້າ? ອາຍຸຈັກປີແລ້ວ? ກຳລັງ ບໍ່ຮູ້ເນາະ. ແຕ່ດົນແລ້ວເນາະຍາຍເນາະ. ເປັນຈັ່ງໃດ? ແຕ່ປີຕໍ່ຕ້ານ ແຕ່ປີຕໍ່ຕ້ານພຸ້ນ. ແຕ່ຍຸນຢູ່ເທິງຟ້າພຸ້ນບໍ່?ຍຸນເພິ່ນຖິ້ມ ຍຸນເພິ່ນຖິ້ມລະເບີດລົງມາເຫັນບໍ່? ອັນນັ້ນ ໂອ້ຍ ມັນ ຫົກຄົນ ເຮົາກໍຍັງເຫັນ. ສົງຄາມນັ້ນ ລະເບີດນັ້ນ. ດຶ້ມດ້ຳ ດຶ້ມດ້ຳເລີຍເນາະ. ແຕ່ຍີ່ປຸ່ນພຸ້ນ. ເສິກຍີ່ປຸ່ນ. ເສິກ ອັນນ່າ ເສິກຝຣັ່ງນີ້ ລາວ ບໍ່ ເຕະ ຝຣັ່ງບໍ່ໃຊ່ເດີມ ຝຣັ່ງບໍ່ໃຊ່ເດີມ ເສິກຝຣັ່ງນີ້ ຝຣັ່ງບໍ່ໃຊ່ເດີມ ຝຣັ່ງ. ໂອ້ ຊິເຕີມເນາະ. ໂອ້ ປາ ຫຼາຍ ກະຢາກຄືທະຫານຝຣັ່ງ. ຜົວລາວ ຜົວລາວທະຫານຝຣັ່ງ. ໂອ້ ຜົວເພິ່ນ ທະຫານຝຣັ່ງ ບໍ່? ພໍ່ເຈົ້ານະເປັນຝຣັ່ງບໍ່? ໂອ້ ອ້າວ ພີ່ນ້ອງເອີຍເນາະ ຄືສະແດງວ່າທາງນ້ອງບຸດນີ້ຈັ່ງພໍຈັ່ງອັນນັ້ນແດ່ ຈັ່ງໃຫຍ່ແດ່ຊັ້ນນີ້ ພີ່ນ້ອງເອີຍເນາະ. ເພິ່ນໄດ້ແນວຝຣັ່ງ ເປັນລູກຊ້ອນເດ້ນີ້ ພີ່ນ້ອງ ລູກຊ້ອນຝຣັ່ງເດີເນາະ. ທະຫານຝຣັ່ງນີ້ກໍ ແຕ່ກ່ອນນັ້ນ ຝຣັ່ງເພິ່ນເນາະ ເປັນທະຫານເນາະ ເພິ່ນມາພີ້ ແລ້ວກະຊິໄດ້ພົບຮັກກັບຍາຍນີ້ເນາະ ກະໄດ້ພໍ່ຕູ້ ພໍ່ຂອງນ້ອງບຸດນີ້ເນາະ. ໂອ້ ຫາກະຮູ້ໄດ້ນີ້ ພີ່ນ້ອງ ນ້ອງບຸດເປັນລູກຊ້ອນຝຣັ່ງເດີ ຈັ່ງພໍ່ເພິ່ນຈັ່ງສູງເນາະ. ຄຳຫູດັງໂດ່ງແດ່ນີ້ ໂອ້ຍ ຂ້ອຍວ່າຍັນແມ່ນໂລດເດ້ນີ້ເນາະ. ອັນນີ້ຫວດຫູດັງ ເວົ້າລາວ ໂອ້ ຕາຍພີ່ນ້ອງເອີຍເນາະ. ນ້ອງບຸດ ເຮັດໄປສັງຢູ່ມື້ນີ້? ອາກະເມືອແຕ່ຫຍັງ? ອໍ ນີ້ ອັນໝາກລະເບີດໃສ່ເຈົ້ານີ້ ພີ່ນ້ອງເອີຍເນາະ. ໄມ້ກໍຈະເບິດແຫຼະ. ພໍ່ເພິ່ນໄດ້ວິສັງແດ່ມື້ນີ້ ກິນກຸລຸກກຸກກົວຢູ່ຂ້າງໃນ ພີ່ນ້ອງເອີຍເນາະ. ໄດ້ລີງ ໄດ້ໂຕລີງເນາະ ເພິ່ນໄດ້ໝານ ເພິ່ນໄປເຮັດໃສ່ແຫ້ວ ຖືກລີງ ພີ່ນ້ອງ ລີງມາກິນແຫ້ວເພິ່ນ ແລ້ວກະຖືວ່າເປັນອາຫານຂອງລາວເນາະ. ເຮັດໄດ້ຊັ້ນ ພີ່ນ້ອງເອີຍ ຢູ່ພີ້ ໂອ້ຍ ຄຳວ່າໄດ້ອັນນີ້ກະຖືວ່າເປັນອາຫານອີກແບບໜຶ່ງແດ່ເນາະ. ເຈົ້າກະກິນບໍ່? ມີແຕ່ພໍ່ເພິ່ນກັບຍາຍນີ້ແຫຼະເນາະ. ໂດຍ. ຍາຍກະບໍ່ກິນ. ໂອ້ ມີແຕ່ນ້ອງ. ໂອ້ ມີແຕ່ນ້ອງໆນີ້ ຍາຍພີ່ຍາຍນ້ອງນີ້ເນາະ. ເອົ້າ ເຮັດກິນໂລດຊະ ພີ່ນ້ອງເອີຍ ທາງບ່າວຈັນກໍບໍ່ກິນຄືກັນເດີ. ຄືຄົນເພິ່ນຊິກິນໄດ້. ເນາະ ເປັນອາຫານຂອງພໍ່ເພິ່ນກໍບໍ່ໄດ້ຢູ່ຊື່ໆໄດ໋ ພີ່ນ້ອງເອີຍເນາະ. ຖືວ່າລຸມັນລາວກໍໄດ້ ເພາະວ່າການຫາຢູ່ຫາກິນນີ້ແມ່ນນຳລາວເນາະ. ນ້ອງບຸດ ມື້ນີ້ອ້າຍ ນີ້ເຈົ້າບໍ່ກິນອັນນັ້ນນຳເພິ່ນ ກໍເຈົ້າກິນອັນນີ້ເດີ. ໂດຍ. ສົມຜັກ ປີ້ງໄກ່ເນາະ ຊື້ມາໃຫ້ສາມປີ້ງເລີຍ ປີ້ງໄກ່ກໍໄດ້ ພີ່ນ້ອງເອີຍ. ມາແຕ່ລະເທື່ອບໍ່ໄດ້ມີອີ່ຫຍັງມາຝາກລາວເນາະ ມື້ນີ້ຊື້ແນວກິນມາຝາກເພິ່ນເນາະ. ເຂົ້າຍັງມີກິນຢູ່ບໍ່? ເບິດແລ້ວ. ເບິດແລ້ວ. ຫາກະ 2 ໂລ. ຍັງແຕ່ 2 ໂລ 3 ໂລ. ເຮັດຈັ່ງໃດສະບາຍເນາະ. ໃສ ພໍ່ເພິ່ນເອົາມາໃຫ້ເບິ່ງ. ໂອ້ ຍັງເທົ່ານີ້ບໍ່ເຂົ້າ? ໂຕ ເບິດນີ້ຊິເຮັດແນວໃດພໍ່ບາດນີ້? ບໍ່ໄດ້ ບໍ່ໄດ້ເຮັດໄຮ່ ເນາະ. ໂອ້ ເຮັດໄຮ່ ໄຮ່ບໍ່ໄດ້ເຮັດ ສວນບໍ່ໄດ້ເຮັດຄືໝູ່ ກໍເລີຍບໍ່ມີເຂົ້າເນາະ ອຶດເຂົ້າ. ອ້າຍ ພີ່ນ້ອງເອີຍເນາະ. ນີ້ໄດ້ສະ ຊ່າງເພິ່ນບັດຊິກຳລັງຊິມາ ໃຫ້ຊ່າງອັນບ່າວຈັນມື້ນີ້ມາ ບ່າວຈັນມາມື້ນີ້ພີ່ນ້ອງເອີຍເນາະ ບ່າວຈັນຊິມາບອກຊ່າງເພິ່ນ ໃຫ້ຊ່າງເພິ່ນມາເລີ່ມລົງມືເຮັດເຮືອນເນາະ. ໂດຍ. ກະມີຍອດສົມທົບເຂົ້າມາອີກມື້ນີ້ເນາະ ທາງອ້າຍມາແຈ້ງຍອດສົມທົບເດີນ້ອງເດີມື້ນີ້. ໂດຍ. ເນາະ ມີພໍ່ໃຈດີເພິ່ນຮ່ວມສົມທົບເຂົ້າມາ ຄືຊິພໍແລ້ວຄ່າຊ່າງບາດນີ້ເນາະ. ຖ້າວ່າເພິ່ນລົດໃຫ້ເດ້ເນາະ 20 ລ້ານຊິໄດ້ບໍ່? ຊິຂໍນຳເພິ່ນນະພໍ່. ເຈົ້າຮູ້ເພິ່ນຢູ່ບໍ່ ກັບຊ່າງ? ຮູ້ກະຂໍເພິ່ນນຳກັນໄດ້ບໍ່ເນາະ? ຈັກ 20 ລ້ານໄດ້ບໍ່ ຄ່າຊ່າງຫັ້ນນະເນາະ? ຈັ່ງໃດລາວມາເຮົາກໍໄປນຳ. ນຳເພິ່ນມາແລ້ວກໍຊິລົມຕໍ່ລອງນຳເພິ່ນເນາະ. ແລ້ວເຮົາກໍຍ່າງເມືອແຕ່ນັ້ນກົ້ນມັນ. ດຽວເພິ່ນຍ່າງມາ. ໂດຍ. ຄືມື້ນີ້ທາງອ້າຍມີພໍ່ໃຈດີເນາະ. ໂດຍ. ເພິ່ນບໍ່ປະສົງອອກນາມ ເພິ່ນຮ່ວມສົມທົບເຂົ້າມາ ເພິ່ນເຫັນງົບຍັງບໍ່ພໍວ່າຊັ້ນເນາະ ເພິ່ນກໍເລີຍວ່າ ໂອ້ ຢາກເຫັນອີ່ຫຼ້າບຸດເພິ່ນມີເຮືອນງາມຄືໝູ່ເດ້ວ່າຊັ້ນ. ເພິ່ນຮ່ວມສົມທົບເຂົ້າມານຳອ້າຍຢູ່ໃນຕອນນີ້ນັ້ນມີຢູ່ 7 ລ້ານເດີ. ໂດຍ. ເນາະ ເພິ່ນສົມທົບມາໃໝ່ນີ້ 7 ລ້ານເນາະ ລວມທັງໂຕກ່ອນ 3 ລ້ານ 5 ກໍເປັນ 10 ລ້ານເນາະ ກັບ 5 ແສນເນາະ. ເງິນກໍຊິເອົາໄວ້ນຳອ້າຍຄືເກົ່ານີ້ແຫຼະເນາະ. ໂດຍ. ແຕ່ວ່າມື້ນີ້ນັ້ນມາແຈ້ງກ່ອນ ແລ້ວກໍຊິໃຫ້ຊ່າງເພິ່ນມາລົງມືບາດນີ້ເນາະ ລົງມືເຮັດກົບໄມ້ເຫຼົາໄມ້ຖ້າເນາະ. ກ່ອນອື່ນກໍຊິຕໍ່ລອງນຳເພິ່ນນີ້ແຫຼະ ເພິ່ນເອີ້ນມານະ 25 ລ້ານເນາະ. ທາງພວກເຮົາວ່າມັນແພງໂພດ ເຄີຍເຮັດແຕ່ເກົ່ານະມີແຕ່ 20 ລ້ານເນາະ. ກັບຊ່າງເພິ່ນກໍຢູ່ໃນບ້ານ ບໍ່ໄດ້ເປືອງນ້ຳເມືອກນ້ຳມັນເດີນທາງຫັ້ນນະ ກໍຄືຊິຕໍ່ນຳເພິ່ນຄືຊິໄດ້ຢູ່ເນາະພໍ່ເນາະ. ຕໍ່ເບິ່ງ. ຂໍຊ່ອຍກັນເດີ ທາງເຈົ້າກໍຂໍນຳເພິ່ນນຳຫັ້ນແຫຼະ ເຮັດຈັ່ງໃດເນາະ ຊ່ອຍຕ່າງຫາເນາະ. ສ່ວນເລື່ອງມ້າງເຮືອນມ້າງຊານນີ້ກໍ ຖ້າຈັ່ງວ່າກັນອີກ ໂຕນີ້ພີ່ນ້ອງເອີຍເນາະ. ຂໍມ້າງເອງນະ. ໃຫ້ພີ່ໃຫ້ນ້ອງແຖວໃກ້ນີ້ເອີ້ນເພິ່ນເນາະ ມາຫາມ້າງຊ່ອຍກັນກໍໄດ້ເນາະ. ຢ້ານວ່າຊ່າງເພິ່ນຄິດວ່າໃຫ້ມ້າງເຮືອນນຳເລີຍ ແຕ່ມັນຢາກແພງເດ້ພີ່ນ້ອງເອີຍເນາະ. ອັນນີ້ເພິ່ນມີແຕ່ມ້າງອີ່ຫຍັງປັດອອກຮຽບຮ້ອຍ ແລ້ວໃຫ້ຊ່າງເພິ່ນມາເຮັດຫັ້ນນະເນາະ. ກະລອງເບິ່ງເດີເນາະ ຄືຊິໄດ້ຄວາມຄືບໜ້າຢູ່ບາດນີ້ພີ່ນ້ອງເອີຍເນາະ ຫຼັງຈາກລໍມານານດົນເຕີບເນາະ. ເອີຍ ພີ່ນ້ອງເອີຍເນາະ ຊິເຮັດຫ້ອງໃຫ້ຫ້ອງໜຶ່ງເລີຍເດ້ ເຈົ້າກັບນ້ອງສາວນະ. ໃສອັນຜູ້ໜຶ່ງໄປໃສເພາະ? ໄປຢູ່ບ້ານຫ້ວຍພົງ. ຜູ້ນ້ອຍນັ້ນໄປເຮືອນປູ່ລາວ. ໂອ້ ເພິ່ນມາຢູ່ພຸ້ນບໍ່? ບໍ່. ມາດິນຊື່ໆ. ໄປຢາມ. ໄປຢາມຊື່ໆ. ໄປແລ້ວກໍຢູ່ເລີຍ. ນຶກວ່າເພິ່ນໄປຢູ່ພຸ້ນເລີຍ ຈັ່ງວ່າບໍ່ເຫັນເນາະ. ຊິເຮັດຫ້ອງໃຫ້ນ້ອງຜູ້ຍິງນີ້ຫ້ອງໜຶ່ງ ຊິເຮັດໃຫ້ນ້ອງຜູ້ຊາຍກັບພໍ່ຫ້ອງໜຶ່ງເນາະ ມັນຈັ່ງອັນນ່າຢູ່ນຳກັນໄດ້ ບໍ່ແມ່ນຊິໃຫ້ໄປຢູ່ນຳຜູ້ອື່ນຄືເກົ່າເດ້ເດີ. ໂດຍ. ມັນຢູ່ນຳເຮືອນຕົວເອງຄືເກົ່າເນາະ ຈົນເຖົ້າໄດ້ລູກໄດ້ຜົວ ຜູ້ໃດຈັ່ງໄປນຳຜົວເນາະ. ເຮືອນຫຼັງນີ້ກໍຊິເປັນນ້ອງຊາຍ ຫຼືວ່າຜູ້ໃດຊິລ້ຽງພໍ່ກໍເອົາເຮືອນຫຼັງນີ້ເນາະ. ຊິເປັນແນວນັ້ນເນາະ. ແຕ່ວ່າເປັນເຮືອນມູນ ຜູ້ໃດບໍ່ຖືກບໍ່ຕ້ອງກັບລູກກັບຜົວທາງໜ້າແຫຼະ ມາຢູ່ນຳພໍ່ຄືເກົ່າ. ແບບນັ້ນເດີ. ເອົ້າ ດີໃຈຢູ່ບໍ່ມື້ນີ້ໄດ້ຍອດ ດີໃຈ. ສົມທົບຂຶ້ນມາອີກເດ້ພີ່ນ້ອງເອີຍ ບາດນີ້ ຄືເຫັນທາງຊ່ອງເບົາອັນບຸນເພິ່ນກະມາແຈ້ງຄືກັນບໍ່? ໂດຍ. ອໍ ແມ່ນ. ແຈ້ງກັບ ເທົ່າໃດເພິ່ນມາແຈ້ງ? 4 ລ້ານ. ໂອ້ ນັ້ນເດ້ຊັ້ນພີ່ນ້ອງເອີຍເນາະ ລອບກ່ອນນັ້ນ 16 ລອບນີ້ 11 ເປັນ ໂອ້ 16 ໃສ່ 11 ເປັນເທົ່າໃດພໍ່? 16 ໃສ່ 11. ກໍບໍ່ຮູ້. ນ້ອງບຸດ 16 ບວກ 11. ໄລ່ບໍ່ໄດ້. ແມ່ນບໍ່? 16 ໃສ່ 11 27 ເນາະ. ເປັນ 27 ກັບ 5 ແສນ ມີຕອນນີ້ພີ່ນ້ອງເອີຍເນາະ. ກໍຖືວ່າມີແຕ່ບອກຊ່າງເພິ່ນວ່າຂໍນຳ 20 ລ້ານນັ້ນແຫຼະ ດຽວຊິໄດ້ເອົາໄວ້ຊື້ສັງກະສີ ຊື້ຝາເຊີລ່າອີກເນາະ. ໂດຍ ມັນຍັງຂາດຫຼາຍຢ່າງຫັ້ນນະ ແລ້ວກໍຕີນເສົາອີກ ພີ່ນ້ອງເອີຍ. ເພາະວ່າແບບເສົາຕໍ່ຄືເຮືອນນ້ອງມາຍນະ ເພິ່ນບໍ່ເຮັດແລ້ວ ເພິ່ນວ່າມັນເຮັດຍາກ ກໍມີແຕ່ຊິເອົາເປັນເສົາຮອງເອົາບາດນີ້ເນາະ ເສົາຕີນເສົາເອົາ ເສົາແບບຄືເຮືອນໝູ່ນີ້ ນີ້ຄືເຮືອນແບບນີ້ເນາະ. ໂດຍ ຕີນເສົາແບບນີ້ເອົາ ກະແໜ້ນຄືກັນຢູ່ເນາະພໍ່ເນາະ ໄດ້ຄືກັນເນາະ. ນັ້ນແຫຼະພີ່ນ້ອງເອີຍເນາະ ທາງບ່າວຈັນກໍມີແຕ່ຢາກໃຫ້ນ້ອງບຸດນັ້ນແຫຼະມື້ນີ້ພີ່ນ້ອງເອີຍເນາະ ຂອບອົກຂອບໃຈເດີເນາະ. ພໍ່ມາພີ້ກ່ອນ ພໍ່ມານັ່ງຂອບໃຈເພິ່ນກ່ອນ. ຂອບໃຈພໍ່ໃຈດີກ່ອນ. ໂອ້ຍເນາະ ພໍ່ເພິ່ນກໍປະຮອດອັນຜ້າອັນທຳກິນ ແລ້ວໄດ້ຍິນຂ່າວດີພີ່ນ້ອງເອີຍເນາະ. ມື້ນີ້ກໍຄືຊິເຫັນເຮືອນເຫັນຊານແລ້ວແຫຼະບາດນີ້ພີ່ນ້ອງເອີຍ. ໂອ້ຍ ນຸ່ງຄັກແນ່ແທ້ ລາວໃສ່ ເອົາ ພີ່ນ້ອງເອີຍ ເອົາເຕັມທີ່ໂລດ. ເພິ່ນນັ້ນວ່າໄດ້ຂອງກິນມື້ນີ້ເນາະ ເປັນອາຫານປ່າ ຫາຍາກເດ້ພີ່ນ້ອງເນາະ. ກິນກະລຸກກຸກກົ້ວຢູ່. ໂອ້ ອອກມານັ່ງນອກພີ້ເນາະ ຊິມາຖາມອີກນີ້ພີ່ນ້ອງ ແມ່ນອີ່ຫຼີບໍ່ ອັນວ່າເປັນລູກຊ້ອນຝຣັ່ງນັ້ນ ແມ່ນອີ່ຫຼີບໍ່ເນາະ? ເອົ້າ ພີ່ນ້ອງເອີຍ ໝູກແຕກໝູກແຕນບາດນີ້. ໂອ້ຍ ແມ່ນອີ່ຫຼີບໍ່ວ່າອັນເຈົ້າເປັນລູກຂອງອັນທະຫານ? ແມ່ນລູກຝຣັ່ງ ແຕ່ພໍ່ຂ້ອຍເປັນທະຫານຝຣັ່ງ. ໂອ້ ພໍ່ ແຕ່ວ່າພໍ່ອັນແທ້ໆເດ້ຊັ້ນ? ແຕ່ພໍ່ແທ້ໆແຫຼະ ເປັນທະຫານຝຣັ່ງ ບໍ່ແມ່ນຝຣັ່ງ ເປັນທະຫານຊື່ໆແຕ່ກ່ອນ. ອັນນັ້ນແຫຼະຈຶ່ງວ່າເປັນລູກຝຣັ່ງອະເນາະ ແມ່ນບໍ່? ເປັນລູກທະຫານຝຣັ່ງເນາະ ຕັ້ງແຕ່ຄາວສົງຄາມເນາະ. ເຈົ້າ. ໂອ້ ເປັນຊ່ຳລູກບຸດ ນ້ອງບຸດກໍເປັນອັນນີ້ຕົວະຊັ້ນນີ້ພີ່ນ້ອງເອີຍເນາະ ເປັນລູກຊ້ອນເດ້ນີ້ພີ່ນ້ອງເອີຍເນາະ. ເປັນອັນພໍ່ນັ້ນເປັນຝຣັ່ງບໍ່? ພໍ່ເຈົ້ານະ ພໍ່ເຈົ້ານະເປັນຝຣັ່ງ. ບໍ່ແມ່ນຝຣັ່ງ ເປັນທະຫານ ທະຫານຮັບຈ້າງເພິ່ນ. ເຈົ້າ. ໂອ້ຍ ນຶກວ່າຝຣັ່ງ. ບໍ່ແມ່ນ. ແຕ່ກໍ ຈ້າງ ແຕ່ກໍເປັນຄ້າຍໆກັນນັ້ນແຫຼະເນາະ ເພາະວ່າເປັນທະຫານເພິ່ນເດ້ເນາະ. ເຈົ້າ ຮັບໃຊ້ເປັນທະຫານເພິ່ນແຕ່ກ່ອນ. ພີ່ນ້ອງເອີຍເນາະ ເອົາ ອັນນີ້ກໍເພິ່ນຢູ່ພຸ້ນແຫຼະ ສະຫະລັດອາເມລິກາພຸ້ນແຫຼະ ອັນນີ້ກໍໄດ້ເນາະ ເພິ່ນຜູ້ທີ່ຊ່ອຍເຈົ້ານີ້ ຊິຈະໃຫ້ມີເຮືອນມີຊານນີ້ກໍພໍ່ເພິ່ນຢູ່ພຸ້ນນະ ປະເທດນອກພຸ້ນ ຢູ່ສະຫະລັດອາເມລິກາພຸ້ນເນາະ. ມີແຕ່ວ່າຝາກທາງພໍ່ກັບນ້ອງບຸດນີ້ແຫຼະເນາະ ຂອບອົກຂອບໃຈພໍ່ເພິ່ນແດ່ເດີ. ນີ້ພໍ່ເພິ່ນນັ່ງເບິ່ງຢູ່ເດ້ນີ້ພີ່ນ້ອງເອີຍເນາະ ພໍ່ໃຈດີຊື່ເພິ່ນ. ເອົາ ອວຍພອນໃຫ້ເພິ່ນແດ່ພໍ່ເນາະ. ສະບາຍດີ ສະບາຍດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຈະເລີນຕໍ່ໄປ. ໂດຍ ນອນດຶກໄດ້ນອນຕື່ນ ນອນຕື່ນໄດ້ນອນແສນ ໄດ້ນາໄດ້ປູດ. ໂດຍ ສາທຸ ໂດຍເນາະ. ເອົາ ຂອບໃຈເດີ ພໍ່ໃຈດີ ທັງປະເທດ ທັງຫຍັງກໍໄດ້ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆ ສາທຸ. ໂດຍ ແລະຂອບໃຈກັບບ່າວຈັນນຳເດີ ທີ່ຊ່ວຍນ້ອງ ທີ່ມາຢ້ຽມນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ສາທຸເນາະ ຂອບໃຈ ຂອບໃຈ ຍິນດີພີ່ນ້ອງ ຍິນດີນຳເດີເນາະ. ຖືວ່າຍອດຂະຫຍັບຂະເຍື່ອນຂຶ້ນມາຫຼາຍສົມຄວນພີ່ນ້ອງເອີຍເນາະ ຖືວ່າເປັນລາງວັນປີໃໝ່ເລີຍເດ້ນີ້ເນາະ. ເປັນຂອງຂວັນປີໃໝ່ເດີເນາະ ໃຫ້ອັນລ່ຳໃຫ້ລວຍ ຊຸມເຈົ້າກໍໃຫ້ ໂອ້ຍ ບໍ່ມີເຂົ້າກິນຊ້ຳບາດນີ້ ມີແຕ່ຊິຂໍນຳຊ່າງເພິ່ນກິນເຂົ້າຕົວເອງເນາະ ກິນເຂົ້າເຮືອນຊ່າງເອງເດີຊັ້ນ. ເນາະ ຊິໄດ້ຢູ່ບໍ່ບາດນີ້ຊັ້ນພີ່ນ້ອງເອີຍເນາະ ຊິຕໍ່ນຳເພິ່ນ ເອົ້າ ລຸ້ນນຳກັນຊະພີ່ນ້ອງ ວ່າເພິ່ນຊິລົດໃຫ້ສ່ຳໃດເນາະ. ດຽວຖາມນຳກັນອີກກ່ອນພີ່ນ້ອງເອີຍ ເພິ່ນຊິ ໄປຊູຫຼືໄປ ຈູຢູ່ໄປຍັງ ເອົາ ໂອເຄ ດຽວເພິ່ນມາແລ້ວຊິຄຸຍນຳເພິ່ນເນາະ. ເອົາ ມື້ນີ້ຂໍຕົວລາກ່ອນເດີສະເພາະເດີ. ສະບາຍ ສະບາຍດີນ້ອງບຸດນຳເດີ ນ້ອງອັນອາຍະນຳເດີ ອາຍະ ບັນຊວນ ບັນຊວນ. ບໍ່ມີແຂ້ວແລ້ວລາວກໍໄດ້ພີ່ນ້ອງເອີຍ. ໂອ້ ຮອດແລ້ວ 70-80 ເນາະ. ແມ່ຕູ້ເພິ່ນນີ້ ຂັ້ນຕອນແລກກໍເຮົາຊິລົມນຳຊ່າງໃຫ້ຕົກລົງກັນໄດ້ ແລ້ວກໍຊິໃຫ້ເພິ່ນມາກົບໄມ້ເນາະ ກົບໄມ້ເຫຼົາໄມ້ຖ້ານີ້ແຫຼະພີ່ນ້ອງເອີຍ. ແລ້ວກໍຊິໃຫ້ເພິ່ນມ້າງເຮືອນ ແລ້ວກໍຂຶງແບບຂຶງແຜນເບິ່ງວ່າຊິ ກວ້າງຮ່ອມສ່ຳໃດເນາະ. ກໍລອງເບິ່ງພີ່ນ້ອງເອີຍ ຕິດຕາມເບິ່ງນຳກັນອີກເນາະ. ດຽວສັກຄູ່ໃຫ້ຊ່າງເພິ່ນມາກ່ອນເນາະ. ເນາະ ໂອເຄເນາະ ທາງທີມຊ່າງເພິ່ນກໍມາແລ້ວ. ໂອ້ ໃສ່ເສື້ອຢ່າງຫຼໍ່ເລີຍມື້ນີ້ເນາະ. ໂດຍ ມາແຕ່ໃສອ້າຍ? ສະບາຍດີປີໃໝ່. ມາແຕ່ກົນມັນ. ໂອ້ຍ ພີ່ນ້ອງເອີຍ ຊ່າງກໍຊ່າງ ຊ່າງກຳມະກອນຊາວໄຮ່ຊາວນາເນາະ ຊ່າງກໍເນາະ. ແມ່ນ. ເຮັດວຽກເຮືອນຕົວເອງນຳ ແລ່ນເຮັດວຽກຮັບຈ້າງນຳເນາະ. ໂດຍ. ຍັງບໍ່ແລ້ວບໍ່ອ້າຍ? ຍັງບໍ່ແລ້ວຢູ່. ຍັງຫຼາຍບໍ່? ຍັງຫຼາຍແຫຼະ. ເນາະ ເອົາແຮງກັນບໍ່ເວລາໄປນີ້? ເອົາແຮງກັນ. ກໍປະມານ 2 ມື້ນີ້ແຫຼະຈຶ່ງແລ້ວກົນ. ແຕ່ລະປີນີ້ໄດ້ຈັກລ້ານ? ໄດ້ 10 ປາຍລ້ານ. ດີກວ່າເຮົາຢູ່ຊື່ໆເນາະ ອ້າຍເນາະ. ໂດຍ. ອັນນີ້ກໍຖືວ່າມັນນີ້ກໍຊ່ອຍໄດ້ຢູ່ໄດ໋ພີ່ນ້ອງເອີຍ ແຕ່ວ່າມັນກໍເຮັດຍາກຢູ່ວ່າ ບໍ່ໄດ້ຂ້າມພູຂ້າມນັ້ນບໍ່? ບໍ່ ເຮັດພາກເບື້ອງນີ້. ຍັງບໍ່ຂ້າມຝັ່ງນັ້ນ ປາໂທ້ເນາະ ຊິໄດ້ພາກັນຂົນຂ້າມນ້ຳມາອີກ ບໍ່ແມ່ນງ່າຍເດ້ນີ້ເນາະ. ເອົາ ພີ່ນ້ອງເອີຍ ມື້ນີ້ທາງບ່າວຈັນເນາະ ທາງນ້ອງເອງນີ້ກໍກຳລັງຊິມາຫາອ້າຍນີ້ແຫຼະພີ່ນ້ອງເອີຍເນາະ ຢາກມາຕໍ່ມາລອງນຳນີ້ແຫຼະບາດນີ້. ໂດຍ. ເນາະ ຈັກຊິໄດ້ບໍ່ໄດ້ຈັ່ງໃດກໍໃຫ້ອ້າຍປຶກສາກັບທີມງານເບິ່ງເນາະ. ໂດຍ. ເພາະວ່າຊຸມເຮົາເຄີຍເຮັດມາກ່ອນນີ້ ອ້າຍເອີ້ນມານີ້ 25 ເນາະອ້າຍເນາະ. ໂດຍ. ແຕ່ວ່າຊຸມເຮົາເຄີຍເຮັດແຕ່ຫຼັງເຄີຍຜ່ານມາຫັ້ນນະເນາະ ກະລາຄານີ້ເນາະ 20 ລ້ານໄດ້ບໍ່ເນາະ? ລອງຖາມເບິ່ງ 20 ລ້ານນະ ລອງຕໍ່ເບິ່ງຕາມຂໍ້ແຫຼະວ່າຊັ້ນຊະ ນ້ອງເພິ່ນ. ນຳ 24 ໄປ. ຍັງບໍ່ເຄີຍຈ້າງປານນັ້ນຈັກເທື່ອໃດອ້າຍເນາະ. ຍັງບໍ່ເຄີຍຈ້າງຮອດ 24 ຈັກເທື່ອ. ເອົາແບບສຸດໆຢູ່ເນາະ ເອົາແບບລົດອີກແດ່ເນາະ ຊ່ອຍນ້ອງເພິ່ນນຳກັນ ເນາະ ບາດຄິດຫຼາບ. ມັນກະບໍ່ໄດ້ໄປທາງອື່ນອີກຫັ້ນນະເນາະ. ມັນກະບໍ່ໄດ້ໄປທາງອື່ນທາງໄກ ກະຢູ່ໃນບ້ານຕົວເອງແດ່ຫັ້ນນະ. ມັນກະເຮືອນ ລອງເບິ່ງຫັ້ນນະ ປຶກສາກັບໝູ່ກັບພວກຄັກແນ່ກ່ອນກໍໄດ້ເນາະ. ສຸດຂາດໄດ້ຢູ່ ເວົ້ານຳອ້າຍໄດ້ຢູ່ເນາະ. ໄດ້ຢູ່. ອ້າຍເວົ້າຊາວສ່ຳໃດກໍໝູ່ກໍສ່ຳນັ້ນໄດ້ຢູ່ເນາະ. ເອົາ ອ້າຍໃຫ້ 20 ລ້ານບໍ? ແມ່ນ ອັນຊາຊຸມເຮົາເຄີຍເຮັດແຕ່ເກົ່າ. ໂດຍ. ແຕ່ວ່າກໍເລີຍວ່າມັນແຕ່ລະພື້ນທີ່ບໍ່ຄືກັນເນາະ. ໂດຍ. ແຕ່ລະຊ່າງເພິ່ນນີ້ນະ ຊາເຮົາເຮັດຫຼັງທີ່ຜ່ານມາເນາະ ຢູ່ບ້ານແກ້ງຈອງ ຫຼືວ່າບ້ານຫ້ວຍທອງ ອັນບ້ານຫຍັງເກາະ ທາງນັ້ນກໍມີ ແລ້ວກໍບ້ານດົງເນາະ ແລ້ວກໍບ້ານສະແລວ ເຄີຍເຮັດມານະ ກໍມີແຕ່ 20 ລ້ານແຕ່ເກົ່າ. ຄືເວົ້າຫັ້ນແຫຼະ. ອັນນີ້ກໍ 24 ລ້ານ ມັນກໍຢ້ານວ່າມັນ ຢ້ານ FC ເພິ່ນນັ້ນແຫຼະເວົ້າເນາະ ວ່າ ເອົ້າ ບ້ານນີ້ຄືຈ້າງຖືກຢູ່ ນີ້ຄືເອົາແພງແທ້ນະ ແບບວ່າ FC ທີ່ເບິ່ງຕິດຕາມພວກເຮົາຢູ່ນະ ແບບວ່າ ເອົ້າ ເຮືອນຄືສ່ຳກັນຢູ່ ຄືວ່ານີ້ຄືແພງຫັ້ນນະ ພີ່ນ້ອງເອີຍ. ເຮົາກໍເລີຍຢາກຕໍ່ ຢາກລົດລົງອີກແດ່ເນາະ ບໍ່ວ່າລອກຊິໃຫ້ສ່ຳກັບໝູ່ ກໍຢາກໃຫ້ມັນລົງອີກຊະເນາະ ຄັນວ່າບໍ່ໄດ້ 20 ກໍໄດ້ ຄົນລະເຄິ່ງທາງຊະເນາະ. ເອົາແບບນັ້ນບໍ່ ຄົນລະເຄິ່ງທາງຊະ. ເຈົ້າເອີ້ນ 24 ຂ້ອຍກໍຊິເພີ່ມໃຫ້ອີກຊະ 22 ເນາະ ຄົນລະເຄິ່ງ. ເອົາແບບບ່ອງມາໂລດຊະອ້າຍເອີຍ. ເອົາ ຂໍນຳ 23 ຢູ່ໄປ ອັນນ່າ ພີ່ນ້ອງ ໂອ້ ເນາະ ຢາກຂໍນຳ ເຄື່ອງອາໄຫຼ່ກໍແພງດຽວນີ້ ຊື້ ວ່ານີ້ແຫຼະຊັ້ນ ພີ່ນ້ອງເອີຍ ຄຳວ່າອ້າຍວ່າແນວນັ້ນເນາະ. ເຄີຍເຮົາກໍລົມກັບໝູ່ຢູ່ ກັບໝູ່ກັບພວກຢູ່ວ່າ ຄຳອ້າຍເພິ່ນລົດໃຫ້ຈັກ 22 ນີ້ ຊິວ່າແນວໃດວະ? ຄຳວ່າ 22 ນີ້ຊິໂອເຄຢູ່ ໝູ່ເວົ້າຫັ້ນນະ ເພາະວ່າກັບອ້າຍເພິ່ນກໍບໍ່ໄດ້ໄປທາງອື່ນທາງໄກວ່າຊັ້ນ ຢູ່ນຳບ້ານນີ້ເນາະ ມັນກໍນີ້ອາບນ້ຳອາບໃນກໍແມ່ນແລ່ນຂຶ້ນເຮືອນເລີຍນະ ບໍ່ໄດ້ຂີ່ລົດຂີ່ລາງເນາະ. ຕ່າງຂໍ ກະມາລົມກັບໝູ່ອີກກໍໄດ້ເນາະ. ໂດຍ. 22 ຊິໂອເຄຢູ່ເດີ. ໂດຍ. ບໍ່ໄດ້ວ່າອັນຍາກວ່າຫຍັງດອກພີ່ນ້ອງເອີຍ ກະຍັງບໍ່ເຄີຍຈ້າງ ເກີນຫັ້ນນະ ເຮືອນລາຄາ ເຮືອນສ່ຳນີ້ 6 ຄູນ 5 ເອີຍ ບໍ່ແມ່ນ 6 ຄູນ 7 ອັນ 5 ຄູນ 7 ກວ້າງ 5 ຍາວ 7 ເນາະ ກັ້ນສອງຫ້ອງ ຫ້ອງໃຫຍ່ດອກຫ້ອງໜຶ່ງ ເຈັດທັງເຮົາແຊກເລີຍ ແຊກແມັດໜຶ່ງຫັ້ນບໍ? ອັນເສົາມັນນີ້ແຫຼະ ເຈັດນະ. ເບິ່ງກ່ອນເດີເນາະ ຄຳນັ້ນກະທັງແຊກເລີຍກະໄດ້ ທັງແຊກເລີຍ ແມ່ນ 7 ແມັດ ແມ່ນ 7 ແມັດ ທັງແຊກເລີຍ 5 ຄູນ 7 ແມ່ນ ແຊກແມັດໜຶ່ງ ເຈັດ ແມ່ນ ອັນເປັນ ແຕ່ເສົານະຫົກ ແຊກໂຕອັນບ້າຍຂຶ້ນແບບນີ້ນະ ນີ້ ແມ່ນ ອອກມາອີກແມັດໜຶ່ງ ເປັນເຈັດເນາະ. ມັນກໍບໍ່ໄດ້ໃຫຍ່ ບໍ່ໄດ້ ເປັນຊົງແບບຄ້າຍໆ ນີ້ແຫຼະ ນີ້ ຊົງແບບນີ້ແຫຼະ ເຮືອນນະ ແບບນີ້ແຫຼະ ແຕ່ວ່າກັ້ນຫ້ອງນີ້ບໍ່ຄືກັນ. ກໍຢາກຕົວມັນພໍໃຈຕາມັນ ລົມກັນເນາະ ລົມກັນເບິ່ງ ຄຳວ່າ 23 ນີ້ ຢ້ານວ່າມັນບໍ່ສ່ຳກັນຫຼາຍນະ. ຄຳວ່າ 22 ນີ້ ຊິໂອ້ລົມກັບໝູ່ໄດ້ຢູ່ເນາະ ເພາະວ່າກັບຄ່າຊ່າງກະຫາກະມາຄົບມື້ນີ້ ຄຳວ່າ 22 ນີ້ ຊິໃຫ້ລົງມືເລີຍ. ເອົາ ລົມໝູ່ກໍໄດ້ເນາະ ລົມໝູ່ກ່ອນກໍໄດ້ເດີ. ມື້ອື່ນມີຄຳຕອບແລ້ວ ມື້ອື່ນ. ແຕ່ວ່າຊິປະມານນີ້ແຫຼະເນາະ ຄຳວ່ານັ້ນກະຊິປະມານນີ້ ອັນນີ້ຖືວ່າ ອັນນີ້ຈ້າງບໍ່ສ່ຳໝູ່ເລີຍໄດ໋ນີ້ ແຕ່ເກົ່າມີແຕ່ 20 ລ້ານ ຂຶ້ນ 22 ໃຫ້ ຢ້ານວ່າມັນ ຢ້ານຄືອ້າຍເວົ້າຫັ້ນແຫຼະ ຄ່າອຸປະກອນເນາະ ຄ່າມີດ ຄ່າມື ຄ່າໄມ້ ມັນກະ ມັນແພງຂຶ້ນວ່າຊັ້ນຊະ ກະເລີຍຢາກໃຫ້ເອົາ 22 ເນາະ ລົມເບິ່ງເດີເນາະ ສ່ຳນີ້ແຫຼະ ໂດຍ ຂໍນຳກັນ ຂໍນຳກັນເນາະ ຂໍໄດ້ໃຫ້ພໍ່ຕູ້ເພິ່ນນີ້ເດີພີ່ນ້ອງ ເພິ່ນກະຖືວ່າ ລົມນຳໝູ່ກ່ອນ ສຸດໃນໝູ່ບ້ານນະ ໃນເຮືອນ ໃນບ້ານນີ້ ເພິ່ນກະເຮືອນເພິ່ນຖືວ່າ ເພິ່ນກະຂັດສົນເນາະ ພໍ່ຮ້າງພໍ່ໝ້າຍ ອັນນ່າ ໄຮ່ນາຕາກ້າກໍເຮັດບໍ່ໄດ້ ນັ້ນແຫຼະພີ່ນ້ອງເອີຍ ກໍເລີຍຢາກຊ່ອຍເພິ່ນວ່າຊັ້ນ ກໍເລີຍ ນັ້ນແຫຼະເນາະ ເບິ່ງອັນນັ້ນນຳອີກເນາະ ວຽກເຮັດໄວ ເຮັດອັນນັ້ນກໍຊິມີໃຫ້ຢູ່ດອກ ເລື່ອງອັນນ່າ ພວກຄ່າລາງວັນແບບວ່າ ອີຫຍັງເພິ່ນເອີ້ນເນາະ ໂບນັດເນາະ ໂບນັດ ເອີ້ນໂບນັດ ມັນກໍຊິມີເອງມັນດອກ ນັ້ນນະພີ່ນ້ອງເອີຍເນາະ ກໍບໍ່ໄດ້ວ່າສຸດແຕ່ 22 ເນາະ ຄ່າຢູ່ຄ່າກິນກໍແຕ່ລະມື້ ພວກເຮົາກໍຊິຊື້ອັນນັ້ນອັນນີ້ມາສົມທົບເນາະ ບໍ່ໄດ້ວ່າຊິໃຫ້ກິນແຕ່ແຈ່ວໝາກພິກເນາະ. ເດີ ເອົາຄຸຍແບບນັ້ນນະເດີເນາະ ໂດຍ ເອົາ ສະບາຍດີ ຂອບໃຈຫຼາຍໆ ຂອບໃຈເດີພໍ່ເດີ ສະບາຍດີ ດຽວຊິເມືອອັນແຈ້ງອັນທາງອັນໝູ່ອີກເນາະ ຄຳ 22 ແຫຼະ ຊິໃຫ້ລົງມືເຮັດເລີຍພີ່ນ້ອງເອີຍເນາະ ຕັດສິນໃຈໃຫ້ກັບໝູ່ພວກໄດ້ຢູ່ ອັນ 22 ລ້ານເນາະ ເພາະວ່າເຄີຍເຮັດກັນມານີ້ ມີແຕ່ຮັບສ່ຳນີ້ແຫຼະເນາະ ເພາະວ່າໄມ້ຜາກໍບໍ່ໄດ້ກົບພີ່ນ້ອງເອີຍ ຊິເອົາເປັນຜາໄມ້ເຊື້ອລາເນາະ ມີແຕ່ຈັບໃສ່ ຈັບໃສ່ຊື່ໆ ມັນກໍຢາກງ່າຍຢູ່ນະເນາະ ກະເອົາ ພີ່ນ້ອງເອີຍ ໃຫ້ເພິ່ນໂອ້ລົມກັນກ່ອນ ດຽວມື້ອື່ນຈຶ່ງເອົາຄຳຕອບອີກ ແລ້ວກະຊິໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ ວ່າຈັ່ງໃດກໍໄດ້ເນາະ ເພາະວ່າງົບມັນກໍບໍ່ຫຼາຍນະ ຊິໄດ້ແຕ່ 22 ນີ້ແຫຼະ ເຄີຍເຮັດມາເນາະ ກະ 22 ກະຖືວ່າສົມມາພາຄວນເດ້ພີ່ນ້ອງເອີຍເນາະ 22 ລ້ານກະ ຫ້ວຍ ເກືອບ 30,000 ກວ່າບາດເດ້ເນາະ. ເອົາ ພີ່ນ້ອງເອີຍ ລຸ້ນກັນເດີເນາະ ຄຳນີ້ໃດ ໂທຫາເຮົາເດີ ເຮົາເອົາເບີໃຫ້ກ່ອນ.